ະໝັກງານມື້ນີ້ ພ້ອມເລີ່ມງານມື້ນີ້ເລີຍເດີ. ສຳລັບຜູ້ໃດທີ່ຢາກໄດ້ງານທີ່ຢູ່ໃນກຸງເທບ ຕອນນີ້ເຮົາມີງານມາແນະນຳຢູ່ແປດງານເດີ. ສ່ວນໜ້າງານທີໜຶ່ງຈະເປັນພີ່ລ້ຽງນ້ອງແລກເກີດເດີ. ຄ່າຈ້າງນີ້ແມ່ນ 16,000 ບ່ອນເຮັດງານນີ້ແມ່ນຢູ່ທີ່ບາງບອນ. ທີ່ບ້ານຈະມີເຈົ້ານາຍຢູ່ຫົກຄົນ ບໍ່ມີສັດລ້ຽງ ມີແມ່ບ້ານຢູ່ແລ້ວໜຶ່ງຄົນ. ໜ້າທີ່ເຮົາກໍຄືໄປເບິ່ງນ້ອງແລກເກີດເນາະ. ເພິ່ນຈະມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນໄດ້ໂອທີວັນລະ 500. ສ່ວນໜ້າງານທີສອງຈະເປັນພີ່ລ້ຽງນ້ອງໂດຍສະເພາະ ບ່ອນເຮັດງານນີ້ແມ່ນຢູ່ນົນທະບູລີ ມີເຈົ້ານາຍສາມຄົນ ມີໝາໜຶ່ງໂຕເນາະ. ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 6 ປີ ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນງານທີສາມຈະເປັນແມ່ບ້ານດູແລຜູ້ສູງອາຍຸ ຄ່າຈ້າງ 13,000 ເຖິງ 14,000 ບ່ອນເຮັດງານນີ້ແມ່ນຢູ່ບາງກະປິ ມີເຈົ້ານາຍສອງຄົນ ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ອາຍຸ 80 ປີ ເປັນຜູ້ຊາຍເນາະ. ເພິ່ນຍັງຊ່ອຍເຫຼືອເຈົ້າຂອງໄດ້ ເນັ້ນຢູ່ເປັນເພື່ອນ ແລ້ວກໍພາໄປໂຮງໝໍ. ສ່ວນໜ້າງານທີສີ່ກໍຄືຮັບຄົນງານຂາຍກ໋ວຍຕຽວ ເງິນເດືອນເລີ່ມຕົ້ນ 10,000 ບ່ອນເຮັດງານນີ້ແມ່ນຢູ່ບາງພັດ ເປັນຮ້ານຂາຍກ໋ວຍຕຽວ ເຂົ້າງານ 7 ໂມງ 30 ເລີກງານ 17 ໂມງ 30 ນາທີເນາະ. ໜ້າທີ່ກໍຄືເກັບ ເປີດຮ້ານ ປິດຮ້ານ ແລ້ວກະລ້າງຖ້ວຍລ້າງຊາມ ຊ່ອຍລວກເສັ້ນເນາະ. ສ່ວນໜ້າງານທີຫ້າກໍຄືເປັນງານແມ່ບ້ານຢູ່ປະຈຳ ເງິນເດືອນ 12,000 ບ່ອນເຮັດງານນີ້ແມ່ນຢູ່ປິ່ນເກົ້າ ມີເຈົ້ານາຍສອງຄົນເນາະ. ສະຖານທີ່ທຳງານນີ້ເປັນຄອນໂດ ບໍ່ມີສັດລ້ຽງ. ໜ້າທີ່ກໍຄືທຳຄວາມສະອາດບ້ານ ຊັກຜ້າ ລີດຜ້າ. ສ່ວນງານທີຫົກຈະເປັນແມ່ບ້ານພີ່ລ້ຽງນ້ອງ ເງິນເດືອນ 15,000 ບ່ອນເຮັດງານນີ້ແມ່ນຢູ່ປະທຸມ ບໍ່ແມ່ນເນາະ ເມືອງທອງທານີ. ທີ່ບ້ານຈະມີເຈົ້ານາຍຢູ່ສາມຄົນ ມີນ້ອງໜຶ່ງຄົນ ອາຍຸ 1 ປີ 4 ເດືອນ ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນໜ້າງານທີເຈັດຈະເປັນແມ່ບ້ານພີ່ລ້ຽງນ້ອງ ຄ່າຈ້າງນີ້ແມ່ນ 13,000 ເຖິງ 16,000 ບ່ອນເຮັດງານນີ້ແມ່ນຢູ່ພະລາມ 5 ມີເຈົ້ານາຍຫ້າຄົນ ບໍ່ມີສັດລ້ຽງ ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 1 ປີ 6 ເດືອນ ດູແລທຸກຢ່າງໃນສ່ວນຂອງນ້ອງ. ສ່ວນໜ້າງານສຸດທ້າຍເປັນແມ່ບ້ານຢູ່ປະຈຳ ເງິນເດືອນ 12,000 ບ່ອນເຮັດງານນີ້ແມ່ນຢູ່ປະທຸມທານີ ມີເຈົ້ານາຍສີ່ຄົນ ມີແມວໜຶ່ງໂຕ. ຂໍຄົນທີ່ບໍ່ແພ້ຂົນແມວເນາະ ເພາະວ່າຕ້ອງດູແລໃຫ້ອາຫານແມວເດີ. ສຳລັບນ້ອງໆ ຫຼືວ່າເອື້ອຍຄົນໃດທີ່ສົນໃຈວຽກທີ່ຂ້ອຍອ່ານໄປນີ້ ຖ້າສະໝັກແລ້ວແຈ້ງລະຫັດເຈົ້າຂອງເຂົ້າມາໄດ້ເລີຍ ຫຼືຖ້າໃຜບໍ່ທັນສະໝັກກໍເຂົ້າມາສະໝັກໂດຍໂຕເຈົ້າຂອງໄດ້ເລີຍເດີ. ເຮົາເປີດທຳການທຸກມື້ເດີ. ສຳລັບວັນນີ້ລາໄປກ່ອນເດີທຸກຄົນ ສະບາຍດີ.